ເຫັນວ່າມັນແດງຈັ່ງຊີ້. ສະບາຍດີແຟນຄລັບເນາະ, ນີ້ແມ່ນມື້ທີ 6 ທີ່ນົກພິລາບຂາວໄດ້ມາອາໄສຢູ່ໃນສວນຫຼັງບ້ານຂ້າພະເຈົ້າເນາະ, ຕັ້ງແຕ່ວັນຈັນ ວັນທີ 10 ຈົນຮອດປັດຈຸບັນນີ້ກະແມ່ນວັນເສົາເນາະ, ວັນທີເທົ່າໃດມື້ນີ້ ວັນເສົາຫາສອນ 15 ວັນທີ 15 ກະໄດ້ທັງໝົດເປັນ 6 ມື້ແລ້ວ ບໍ່ໄປໃສ. ແຕ່ກີ້ບິນເຂົ້າມາແລ້ວຍ່າງເຂົ້າມາໃນເຮືອນ, ເພິ່ນຍ່າງເຂົ້າມາໃນເຮືອນແລ້ວກະເອົານ້ຳໃຫ້ກິນ ເອົາອາຫານໃຫ້ກິນ ແລ້ວເອົາເພິ່ນອອກມານອກ ເພາະຢາກກັກຂັງນະ, ແລ້ວກະຍັງບໍ່ໜີໄປໃສ. ມັກຖ່າຍຮູບຫຼາຍອອກອິນເຕີເນັດຕອນລົງ ສົງໄສນຳໂຊກມາໃຫ້. ເຮລໂລ ສະບາຍດີ ຢູ່ແຮັບປີບໍ່? ເພິ່ນຢູ່ຕົ້ນໄມ້ຕົ້ນນີ້ ຕົ້ນໄມ້ຍີ່ປຸ່ນ ຕົ້ນໂຢຊິໂຣ ຕອນນີ້ບໍ່ມີຫວາ. ມາເບິ່ງທາງຫຼັງບ້ານເນາະ ເນາະ. ຫຼັງບ້ານ ຫຼັງບ້ານນີ້ເປັນກຳລັງດີໄຊອອກໃໝ່ ບໍ່ທັນແລ້ວເທື່ອ ກຳລັງດີໄຊໃໝ່. ແຕ່ນ້ຳຕົກນີ້ກະຍັງຕ້ອງກວາດສາລາ ເພາະວ່າຕຽມເຮັດບຸນເນາະ. ບຸນກະໃກ້ຈະມາເຖິງແລ້ວ ຍັງອີກປະມານ 2 ທິດປາຍ 3 ທິດນີ້. ວັນເສົາ ເດືອນຈູນ ວັນທີ 6 ແລ້ວກະເພື່ອເຊີນຜູ້ໄດ້ບຸນທັງຫຼາຍມາທຳບຸນຢູ່ທີ່ບ້ານຂ້າພະເຈົ້າເອງ ທີ່ທະໂຄມາ ວໍຊິງຕັນ USA. ແລ້ວກະໂຊກດີມີໄຊ ມີນົກເຂົ້າມາຫຼິ້ນນຳ ມາໄດ້ເພື່ອນໃໝ່ ນົກມາໃໝ່. ນີ້ກະແມ່ນທ່ານສອນ. ສະບາຍດີທ່ານສອນ. ສະບາຍດີ. ເປັນຈັ່ງໃດ ເຫັນນົກອ້າຍ ເພິ່ນມາຢ້ຽມຢາມ? ປະຫຼາດຫຼາຍ ມີນົກພິລາບມາຢູ່ເຮືອນຊານ. ນຳໂຊກນຳລາບມາໃຫ້. ເພິ່ນມານີ້ໄດ້ 6 ມື້ເດ້. ອໍ ເລີຍໃສ່ຊື່ເພິ່ນວ່າ ເບິ່ງແລ້ວ ນົກພິລາບຂາວນຳໂຊກເນາະ. ທາງແຄນາດາກະເຫັນ ໝູ່ກອງກະອີເມວມາ ຂອບໃຈບຸນຫຼອດເດີ ນາງຄັນທະວີເນາະ ຢູ່ແຄນາດາ ທີ່ສົ່ງຂໍ້ຄວາມມາໃນເຟສບຸກ ແລະ ຂອບໃຈ ສສາ ສົມຕົວ ນາງມາລິສາເນາະ, ຂອບໃຈຢູ່ເມືອງລາວ ນາງອິນທະຫວາ ນາງນ້ອຍທີ່ເຫັນ, ຂອບໃຈເພັງພະຈັນເນາະ ທີ່ເຫັນນົກພິລາບຂາວນີ້ ຕອນນີ້ກຳລັງເຕັ້ນສະບາຍຢູ່ຫຼັງບ້ານ. ຕອນນີ້ກໍ ຈັ່ງໃດສອນ ເຈົ້າເຫັນແລ້ວເຈົ້າປະທັບໃຈບໍ່? ຄັກບໍ່? ປະທັບໃຈ ປະຫຼາດໃຈ. ທີ່ມີອັນນັ້ນນະ ສິ່ງປະຫຼາດເຂົ້າມາໃນເຮືອນ. ແປວ່າອັນນະ ພີ່ນ້ອງເຮົາທີ່ມາຢ້ຽມຢາມເດ້ຫຼາຍ ຈະມາຕັ້ງແຕ່ຮາວາຍແດ່ ຄືທ່ານອຳໄພແມ່ນບໍ່? ມາຈາກຮາວາຍ ບໍ່ໄດ້ພໍ້ກັນຫຼາຍປີ ແລ້ວກະທ່ານໄຊ ມາຈາກນິວຢອກ ທ່ານແໜນຟ້າກະຊິມາຈາກແອັດແລນຕາ ຈໍເຈຍ. ໂອ້ ມີຫຼາຍ ທ່ານເຄນກະຊິມາຈາກອໍຣິກອນ ທ່ານບຸນມີ ສິມມະວົງ ກະຊິມາຈາກແຄນາດາເນາະ ພ້ອມດ້ວຍໝູ່ກອງ ນາງລັດສະໝີ ພ້ອມດ້ວຍໝູ່ກອງ ຈະເປັນແປດເກົ້າຄົນຈະມາເນາະ. ກະນົກເອົາເລີຍມາກ່ອນ ນົກມາສະຫຼອງກ່ອນໝູ່ເປັນເພື່ອນ. ນີ້ເປັນເພື່ອນໃໝ່ຂອງສີສະໝັກເນາະ ທີ່ກຳລັງບໍ່ໄປໃສຢູ່ນີ້. ແກຈະຖ່າຍໃຫ້ຂ້ອຍແດ່ ຂ້ອຍຊິໃຫ້ເຫັນກັບເພິ່ນເນາະ. ໂອ້ ຮັລໂຫຼ happy, I very happy to have you in my garden. ມີຄວາມພູມໃຈຫຼາຍ ທີ່ນົກພິລາບຂາວໄດ້ມາຢູ່ອາໄສຢູ່ໃນບ້ານຮັກບໍ່ລືມເນາະ ຫຼືວ່າບ້ານຮັກບໍ່ລືມນະ ແລ້ວກະມາຢູ່ກະເລີຍໃຫ້ອາຫານເພິ່ນ. ຕອນເຊົ້ານີ້ກະຈັບແຫຼະ ບໍ່ທັນຢາກຈັບເພິ່ນຫຼາຍ ເພາະວ່າຢ້ານເພິ່ນຕື່ນ ຄືເຊັ່ນຕົວຢ່າງວ່າເຮົາບາຍເພິ່ນກະໄດ້ຢູ່ ແຕ່ວ່າຢ້ານເພິ່ນຕົກໃຈເນາະ ໄປບ່ອນໃໝ່ ຢ້ານເພິ່ນເຕັ້ນບ່ອນໃໝ່. ທີ່ຈິງນະ ນົກນີ້ເພິ່ນບໍ່ໃຫ້ຄົນຈັບງ່າຍໆເດ້ ແຕ່ວ່າມັນໂຊກດີທີ່ສຸດທີ່ວ່າໄດ້ຈັບເພິ່ນ ແລ້ວກະບໍ່ໜີໄປໃສ ມື້ທີ 6 ແລ້ວ ກະຫວັງວ່າ ນົກນີ້ຈະຢູ່ນຳເຮົາໄປເນາະ ນຳໂຊກນຳລາບໃຫ້ຜູ້ໂຊກດີທ່ານຜູ້ມີໃຈບຸນ ໄປສ້າງຮູບປັ້ນຫຼໍ່ໆ ຫຼໍ່ໂຊເນາະ ວັນທີ 6 ເດືອນຈູນ ເດືອນຈູນວັນທີ 6 ໂອ້ ບໍ່ແມ່ນ ບໍ່ແມ່ນ ເດືອນຈູລາຍວັນທີ 6 ຍັງອີກປະມານ 3 ອາທິດນີ້ແຫຼະ ປະມານ ກໍຈະມາເຖິງແລ້ວ ຂໍເຊີນເນາະ ມາທຳບຸນຮ່ວມກັນເພື່ອສ້າງພຸດວິຫານວັດດອນໂພເນາະ. ຂໍຂອບໃຈນຳທີ່ຮັກແຟນເພງທີ່ຕິດຕາມລາຍການຂອງຮັກບໍ່ລືມມາຕະຫຼອດ. ຂອບໃຈ.